ໂອເຄ ກາບສະບາຍດີທຸກຄົນເນາະ, ມື້ນີ້ກະຈະມາສອນວິທີການເຕີມເງິນ ຫຼືວ່າຊື້ຫຼຽນໃນ Binance ເນາະ ມື້ນີ້ເນາະ. ກ່ອນຊິໄປຢ່າລືມກົດໄລ ແລ້ວກະກົດຕິດຕາມໃຫ້ແດ່ເດີ ເພື່ອເປັນກຳລັງໃຈໃຫ້ຜົມ. ໃຫ້ເຂົ້າໄປທີ່ Binance ເລີຍເນາະ. ຫຼັງຈາກເຮົາເຂົ້າມາໜ້ານີ້ເນາະ ໃຫ້ເບິ່ງຢູ່ ເຂົ້າມາໜ້າຫຼັກເນາະ ໃຫ້ໄປທີ່ການຊື້ຂາຍ P2P ເນາະ. ຖ້າໃຜຍັງບໍ່ເປັນພາສາລາວກໍສາມາດໄປປ່ຽນໄດ້ເນາະ ໂຕນີ້. ຫຼັງຈາກໄປໂຕນີ້ເນາະ ໂຕນີ້ຈະເປັນການຊື້ ແລະໂຕນີ້ຈະເປັນການຂາຍເນາະ. ດຽວມື້ນີ້ຂ້ອຍກໍຈະມາຊື້ໃຫ້ເບິ່ງເນາະ ເພື່ອວ່າມີຄົນຢາກຮູ້ເນາະ ວິທີຊື້ເນາະ. ໂອເຄເນາະ ດຽວຂ້ອຍຈະມາຊື້ເນາະ. ເຮົາຕ້ອງເບິ່ງງົບເຮົາຊື້ເນາະ ເຮົາຊື້ເທົ່າໃດເນາະ. ດຽວຂ້ອຍຈະມາຊື້ຫົກຫຼຽນເນາະ. ຕ້ອງເລືອກເບິ່ງເນາະ. ວ່າເຮົາຊື້ໂຕໃດເນາະ. ໂອເຄເນາະ ດຽວຂ້ອຍຈະມາຊື້ໂຕນີ້ເນາະ 50 ເນາະ ເຂົ້າໄປເລີຍເນາະ. ຫຼັງຈາກເຮົາເຂົ້າມາໜ້ານີ້ເນາະ ໃຫ້ເຮົາປ້ອນຈຳນວນຄຣິບໂຕເນາະ ດຽວຂ້ອຍຈະປ້ອນ 16 ເນາະ. ໂອເຄເນາະ ຈາກນັ້ນຂ້ອຍກົດເຂົ້າມາຊື້ເນາະ. ຊື້ແລ້ວເນາະ. ເຮົາກະແຊັດເລີຍເນາະ ຖາມເຂົາພ້ອມບໍ່ເນາະ. ອັນນີ້ກໍຄືວິທີການຊື້ຫຼຽນເນາະ ການຊື້ຫຼຽນໃນ Binance ເນາະ ໂຕນີ້ເນາະ. ດຽວຂ້ອຍກໍຈະມາໄລ່ເບິ່ງເນາະ ວ່າຕົກຢູ່ເທົ່າໃດເນາະ. ຕົກຢູ່ 324,000 ເນາະ. ໂອເຄເນາະ 324,000. ດຽວເຮົາກໍຈະຖ້າເນາະ ຖ້າຈົນກວ່າເຂົາຈະຕອບເນາະ. ຄັນເຂົາຕອບແລ້ວເຮົາຈຶ່ງກົດຊື້ແລ້ວເນາະ. ໂຕນີ້ເນັດຂ້ອຍຊ້າເນາະ ໂຕນີ້ເນາະ. ວິທີຊື້ກໍງ່າຍໆ ດຽວຈະມາເຮັດໃຫ້ທຸກຄົນເບິ່ງເນາະ. ຖ້າເຂົາຕອບກ່ອນເນາະ ເນັດຊ້າເກີນເນາະ. ອັນນີ້ກໍແມ່ນວິທີການຊື້ເນາະ. ໂອເຄເນາະ ວ່ານີ້ມາເຂົາຈະຕອບແລ້ວເນາະ. ໂຕນີ້ເນາະ ເຮົາຈະເຕີມບັນຊີ ເຮົາຈະຊື້ບັນຊີໂຕນີ້ເນາະ. ໂອເຄ ດຽວເຮົາກໍຈະໄປເຕີມເນາະ. ອັນສອງ ເຂົ້າມາທີ່ໜ້າແອັບເຮົາເນາະ BCA One ເນາະ. ຈາກນັ້ນກໍປ້ອນລະຫັດເລີຍເນາະ. ໂຕນີ້ກໍຈະເປັນລະຫັດເຂົ້າ BCA One ຂອງເຮົາເນາະ ໂຕນີ້ເນາະ. ດຽວຂ້ອຍກໍຈະປ້ອນເລີຍເນາະ. ໂອເຄເນາະ ເມື່ອເຂົ້າມາໜ້ານີ້ເນາະ ໃຫ້ເຮົາໂອນເນາະ ໂອນເງິນຄືແບບວ່າເຮົາໂອນເງິນປົກກະຕິເນາະ ໂຕນີ້ເນາະ. ງ່າຍໆເນາະ ວິທີຊື້ຫຼຽນຢູ່ອັນ Binance ເນາະ. ໂອເຄເນາະ ຈາກເຂົ້າມາໜ້ານີ້ແລ້ວເນາະ ດຽວຂ້ອຍຈະໄປເບິ່ງວ່າມັນຕົກຢູ່ຈັກພັນເນາະ. 324,000 ເນາະ ຕໍ່ນີ້ເນາະ. ໂອເຄ ເພາະວ່ານີ້ກໍປ້ອນແລ້ວເນາະ ປ້ອນມັນ ສູງ 15 ເນາະ ຄ່າເຄື່ອງເນາະ ເຮົາພິມວ່າຄ່າເຄື່ອງເນາະ ໂຕນີ້ ພິມວ່າຊື້ເຄື່ອງເນາະ. ນີ້ຈະເປັນວິທີການຊື້ຫຼຽນຄຣິບໂຕເນາະ. ຫຼັງຈາກນັ້ນເນາະ ກົດໂອນໄປເລີຍເນາະ ແຄັບເນາະ ຕ້ອງແຄັບໜ້ານີ້ເນາະ ແລ້ວກໍເຂົ້າໄປຢູ່ຕົວພຸ້ນເນາະ ຢູ່ບ່ອນປີນີ້ເນາະ ແລ້ວກໍກົດສົ່ງເລີຍເນາະ. ແລ້ວເຮົາກໍຈະກົດສົ່ງເນາະ. ໂຕນີ້ກໍເປັນຂໍ້ມູນເນາະ ຈາກການເຮົາຊື້ເນາະ ຢືນຢັນເລີຍເນາະ ພິມວ່າໂອນແລ້ວເດີເຈົ້າ ຊີ້ເນາະ. ຈັງຫວະນີ້ກໍຖ້າແຕ່ເຂົາເຈົ້າກົດຫຼຽນເນາະ ເຮົາກໍຖ້າເນາະ ລໍຖ້າເນາະ. ງ່າຍໆເນາະ ວິທີການຊື້ຫຼຽນ ຫຼືວ່າຊື້ຫຼຽນໃນ Binance ເນາະ ເຊິ່ງມັນຈະມີເວລາເນາະ ໂຕນີ້ເນາະ ເຮົາຈະຖ້າເນາະ. ໂຕນີ້ເຂົາກໍຈະບອກວ່າໄດ້ເງິນແລ້ວ ກົດຈ່າຍເທິງລະບົບ ໃຫ້ແມ່ຄ້າປ່ອຍຫຼຽນໃຫ້ແລ້ວເດີຈ້າ ຂອບໃຈ ໂຊກດີເດີ. ອັນນີ້ກໍຈະເປັນຄຳທີ່ເຂົາເວົ້າເຮົາເນາະ. ດຽວເຮົາຈະຖ້າເນາະ. ບາດນີ້ເຮົາຈະເບິ່ງເນາະວ່າ ຖ້າເຮົາໄດ້ຫຼຽນເນາະ ແຕ່ຕອນນີ້ມັນຍັງບໍ່ໄດ້ເນາະ. ໂອເຄເນາະ ຈັງຫວະນີ້ກໍໄດ້ແລ້ວເນາະ. ດຽວມາເບິ່ງກ່ອນເນາະ ຍັງເນາະ ຍັງບໍ່ໄດ້ເນາະ ລໍຖ້າບາດໜຶ່ງເນາະ. ຕົວນີ້ເປັນໂຕເຮົາຊື້ເກົ່າເນາະ ຕົວນີ້ເນາະ. ແບບເນາະ ຖ້າຫຼຽນເຂົ້າເນາະ ຕົວນີ້ເນາະ ກໍຄືຖ້າຫຼຽນເຂົ້າ. ເຮົາຊິຖ້າເນາະ ຖ້າຈົນຫຼຽນເຂົ້າເນາະ. ຍັງເນາະ ຫຼຽນຍັງບໍ່ເຂົ້າເນາະ. ໂອເຄ ຈັງຫວະນີ້ຫຼຽນນຶກຄືຊິເຂົ້າແລ້ວເນາະ. ຕົວນີ້ຈະເປັນໂຕເຮົາຊື້ເມື່ອວານເນາະ ຕົວນີ້ເນາະ 16 USDT. ຖ້າເນາະ ເຮົາຕ້ອງລໍຖ້າເນາະ ເພາະວ່າມັນຊິມີການສັ່ງຊື້ຂອງເຂົາເຈົ້າເນາະ. ເຮົາຕ້ອງເຊັດທາມເນາະ. ວິທີຊື້ກໍຈະປະມານນີ້ເນາະ. ຄືຕົວນີ້ກໍຄືສຳເລັດແລ້ວເນາະ ເຮົາໄດ້ຊື້ສຳເລັດແລ້ວເນາະ ຕົວນີ້ເນາະ. ໂອເຄເນາະ ເຮົາຊື້ສຳເລັດແລ້ວເນາະ ທີ່ຊື້ງ່າຍໆເນາະ. ຄຳສັ່ງຊື້ສຳເລັດເນາະ ກໍຄືເຮົາຊື້ໄດ້ແລ້ວເນາະ. ຈັງຫວະນີ້ເຮົາກໍກັບມາເບິ່ງຢູ່ກະເປົາເຮົາໄດ້ແລ້ວເນາະ. ດຽວເຮົາຊິກັບເນາະ ມາເບິ່ງຢູ່ຕົວກະເປົາ Binance ຂອງເຮົາເນາະ ວ່າມັນຫຼຽນເຂົ້າແລ້ວບໍ່ເນາະ ຫຼືວ່າຍັງເນາະ. ໂອເຄເນາະ ຫຼຽນເຂົ້າແລ້ວເນາະ ຈັງຫວະນີ້ເນາະ. ງ່າຍໆເນາະ ວິທີຊື້ຫຼຽນເນາະ. ຖ້າໃຜມັກຄລິບນີ້ກໍຢ່າລືມກົດໄລເນາະ.